ວ້າວ ພີ່ນ້ອງ ຂ່າວດີມາອີກແລ້ວພີ່ນ້ອງ. ຕໍ່ໄປສຳລັບໃຜທີ່ເຮັດງານຢູ່ໃນປະເທດໄທ ຢາກໂອນເງິນກັບບ້ານເນາະ ບໍ່ແມ່ນເລື່ອງຍາກອີກຕໍ່ໄປເລີຍພີ່ນ້ອງ. ໂອ້ໂຫ ດີໃຈນຳເດີພີ່ນ້ອງເດີ ສຳລັບຊາວລາວທີ່ຢູ່ໃນປະເທດໄທເນາະ. ໃຜຢາກໂອນເງິນກັບບ້ານ ຄືແບບບໍ່ຕ້ອງລັງເລເລີຍຕໍ່ໄປເນາະ ຄືເປັນເລື່ອງງ່າຍເນາະ. ດີທີ່ສຸດເລີຍທີ່ເຂົາເຮັດບໍລິສັດແບບນີ້ອອກມາເນາະ. ລ່າສຸດບໍລິສັດພີວີເນາະ ໄດ້ເດີນທາງໄປທີ່ປະເທດລາວ ເພື່ອໄປຮ່ວມງານກັບທະນາຄານພັດທະນາລາວເນາະ ຄຸຍກັນເລື່ອງກ່ຽວກັບເຮັດແອັບທີ່ຈະສາມາດໂອນເງິນກັບບ້ານໄດ້ແບບສະດວກສະບາຍເລີຍພີ່ນ້ອງ. ໂອ້ໂຫ ເປັນເລື່ອງທີ່ດີເລີຍນະພີ່ນ້ອງ ສຳລັບຄົນລາວທີ່ຢູ່ໃນປະເທດໄທເນາະ ຢາກໂອນເງິນກັບບ້ານຄືແບບສະດວກສະບາຍງ່າຍເນາະ ບໍ່ລຳບາກຕໍ່ໄປເລີຍພີ່ນ້ອງ. ໂອ້ໂຫ ດຽວນີ້ເນາະ ມັນເປັນທັນສະໄໝເນາະ ທຸກມື້ນີ້ເນາະ ເຮັດອີ່ຫຍັງກໍຕ້ອງງ່າຍຂຶ້ນເນາະພີ່ນ້ອງ. ປາດຕິໂທ ບ່າວເຂີຍດີໃຈແທນເນາະ ທີ່ເຫັນຄົນລາວຫຼາຍໆຄົນເນາະ ຊິບໍ່ໄດ້ລຳບາກໃນການໂອນເງິນກັບບ້ານອີກຕໍ່ໄປເນາະພີ່ນ້ອງ. ປາດຕິໂທ ຂອບຄຸນຫຼາຍໆເດີຄັບ. ຝາກແຊແດ່ເດີພີ່ນ້ອງ ຝາກແຊ.